ບາຍດີທຸກຄົນ, ຕອນນີ້ພາເພື່ອນພີ່ນ້ອງມາເບິ່ງນາເຂົ້າທີ່ຮ່ຳຝົນເນາະ, ຮ່ຳຝົນຈາກພາຍຸໄດ້ຫຼາຍວັນແລ້ວພີ່ນ້ອງ. ເຊິ່ງຕໍເຟືອງນີ້ມັນຈະ ຕໍເຟືອງ ບ້ານຂ້ອຍຕໍເຟືອງເນາະພີ່ນ້ອງເນາະ, ເພື່ອນພີ່ນ້ອງຝັ່ງໄທເພິ່ນວ່າຕໍຟາງເນາະ, ມັນຈະເປັນສີເນົ່າໆຕາຍໆແລ້ວພີ່ນ້ອງ, ຈະບໍ່ເປັນສີເຟືອງແລ້ວເນາະພີ່ນ້ອງ, ເພາະວ່າຝົນຕົກຫຼາຍມື້ເນາະ ພາໃຫ້ມັນຈະເນົ່າທັງເຟືອງທັງເຂົ້າແລ້ວພີ່ນ້ອງ. ເຊິ່ງພາຍຸກຳລັງເຂົ້າມາ ຍັງບໍ່ທັນຂາດສາຍຝົນເນາະ. ຕອນນີ້ກໍມີຝົນນ້ອຍໆ ພີ່ນ້ອງ, ຝົນຝອຍເນາະ. ເຊິ່ງຈະພາໃຫ້ເຂົ້ານັ້ນເສຍຫາຍເນາະພີ່ນ້ອງ. ພີ່ນ້ອງດູເບິ່ງພູເຂົາເນາະ, ຈະເປັນໝອກກຸ້ມຢູ່ເນາະ. ຖ້າພູເຂົາໂຕນັ້ນຫັ້ນ ຈະບໍ່ມີໝອກກຸ້ມໄວ້ຊັ້ນແລ້ວ ຈະຖືວ່າພາຍຸມັນຈະລະລາຍເນາະ. ແຕ່ຕອນນີ້ຍັງອັນຕະລາຍຢູ່ເນາະ ພີ່ນ້ອງເນາະ. ຂ້ອຍກໍຍັງບໍ່ທັນໄດ້ເບິ່ງວ່າເຂົ້ານີ້ມັນອອກຈາວຫຼືບໍ່ເນາະ ພີ່ນ້ອງເນາະ. ມາເບິ່ງນຳກັນເນາະ. ໂອ້ ໂອ້ ພີ່ນ້ອງ ພີ່ນ້ອງເອີຍ, ເຂົ້ານີ້ມັນໃກ້ຈະອອກຈາວແລ້ວເນາະ. ມັນຈະເປັນເມັດສີບານໆເນາະ, ກໍເໝືອນກັບທີ່ເຮົາໄປແຊ່ນ້ຳພີ່ນ້ອງ. ເໝືອນກັບເຮົາໄປແຊ່ນ້ຳແລ້ວເຮົາຈະເອົາມາຫວ່ານເມລັດພັນຫັ້ນແຫຼະເນາະ ພີ່ນ້ອງເດ້. ເບິ່ງນຳກັນ ເບິ່ງໃກ້ ມັນຈະໃກ້ຈະອອກຈາວແລ້ວເນາະ. ຕາມກົມອຸຕຸລາຍງານນີ້ເພິ່ນວ່າຈະເຖິງວັນທີ 14 ເນາະ ພາຍຸນີ້. ຖ້າວ່າເຖິງວັນທີ 14 ນີ້ ແນ່ນອນ ອອກຈາວແນ່ນອນພີ່ນ້ອງ. ເພາະວ່າ ດຽວຈະໃຫ້ເພື່ອນພີ່ນ້ອງເບິ່ງອັນຕົງທີ່ອັນເມັດມັນຈັບຢູ່ໃນຮວງນີ້ ອັນຕົ້ນມັນເລີ່ມອອກສີຂາວໆ ຈະອອກຈາວເນາະພີ່ນ້ອງເນາະ. ໂອ້ ມັນຈະເສຍຫາຍບໍ່ພີ່ນ້ອງເນາະ? ເສຍຫາຍຫຼາຍເດີ. ໃຫ້ແດດຊະເດີເນາະ, ແດດໄວໆ ຈະໄດ້ກ່ຽວເຂົ້າ.